ລົດພີ່ນ້ອງ ສະພາບຕະຫຼົກເລີຍ. ກຳລັງຊິໄປຫາກ່ຽວຫຍ້າ ຫາກ່ຽວຫຍ້າ ຫາຂີ່ລົດທີ່ນາເດີພີ່ນ້ອງ. ບັນຍາກາດນະ ຄັນເປັນຄົນຖືພາກໍອອກລູກເດີພີ່ນ້ອງ ອັນນີ້ນະ. ບໍ່ວ່າວຽກງານໃດໆ ຈະກ້າວໄປ ເອົາໄປໃສ່ຕົວນັ້ນ ແດດແທ້ໆ ພີ່ນ້ອງເອີຍ ຮ້ອນ ຮ້ອນ ຮ້ອນ. ເພື່ອໜີ້ສິນທີ່ຍັງຄ້າງຄາ ລູກຈະອາສາ ລູກຈະຄົ້ນຫາເອົາມາໃຫ້ເອງ. ເພງເພງນີ້ຂຽນຂຶ້ນມາຈາກຄວາມຕັ້ງໃຈ ຂໍຝາກໄວ້ໃຫ້ກັບຄົນທີ່ຄອຍສູ້ງານ ທີ່ຈາກບ້ານເກີດເມືອງນອນ ມາທຳງານຢູ່ໄກແສນໄກ. ແມ່ໃຫຍ່ເຫຼືອງວ່າສອນສອງນະ ຢູ່ໃນສອນສອງ ສອງໂຕໃຊ່ໄໝ? ໂຕຜູ້ໂຕແມ່ບະ? ຜູ້ກັບໂຕແມ່ອະ. ສະບາຍດີ ສະບາຍດີທຸກຄົນເນາະ. ມື້ນີ້ດີມຊິພາທຸກຄົນໄປບຸກປ່າຜ່າດົງຜະຈົນໄພ. ມື້ນີ້ມາພ້ອມອາວຸດຄູ່ກາຍພີ່ນ້ອງ ນັ້ນກໍຄືສຽມສື່ ພ້ອມດ້ວຍຂອງເນາະ ຂອງກັບບັດນີ້ ຂອງກັນນ້ອຍໆໜຶ່ງເນາະພີ່ນ້ອງ. ຄັນບໍ່ເຕັມນີ້ນະ ບໍ່ເມືອໄດ້ມື້ນີ້ນະ. ເຂົ້າປ່າຫາຂຸດຈີນາຍເນາະພີ່ນ້ອງ ຈີນາຍ ຈີລໍ ຈີໂປມ ປະ. ມາເດີພີ່ນ້ອງ ໄປຂຸດນຳກັນເດີ. ມື້ນີ້ບໍ່ຮູ້ວ່າຊິໄດ້ຫຼືບໍ່ເນາະ ແຕ່ກະ ກຳລັງເຂົ້າປ່າເດ້ນີ້ ກຳລັງຊິເຂົ້າປ່າ. ໄດ້ສ່ຳໃດກໍເອົາສ່ຳນັ້ນເນາະພີ່ນ້ອງ. ຈີນາຍນະ ເດ້ ຫົວຈີນາຍມັນເຫຼືອມ ຫົວຈີນາຍພີ່ນ້ອງ ມັນເຫຼືອມ ເຫັນໄໝລະ? ເດ້ ດຽວເຮົາຊິຂຸດກ່ອນ. ຊິໄດ້ຢູ່ບໍ່? ກ້ວຍນີ້ເຂົາຮາກໄມ້ໃຫຍ່ເນາະ. ອູ້ ມາຮອດແລ້ວດາ. ໄວແຮງເດ້ນະພີ່ນ້ອງ. ຕົວຜູ້ ຕົວຜູ້ຕົວນີ້ພີ່ນ້ອງເອີຍ. ຕື່ນອັນນີ້ເຂົ້າແລ້ວເນາະແມ່ ມາຄຸຍກັນເລີຍ. ນີ້ເນາະພີ່ນ້ອງ ຄວາຍນີ້ ຄວາຍຈີນາຍ ຄວາຍໃຫຍ່ໆ ເດ້ແມ່ ຮູ້ນີ້ນະ ຮູ້ມັນ ຮູ້ໄປທາງນັ້ນເດ້ພີ່ນ້ອງ. ດິນຢາກແຂງໆຢູ່ນະແມ່. ຄືຊິເລືອກຄວາຍນີ້ນະ ມາອາດຈະຊອຍດິນເດີພີ່ນ້ອງ. ນີ້ເຖິງລະ ໃຫ້ຢາກໄດ້ ໃຫ້ຢາກໄດ້ຈີນາຍສອນໃຫ້. ກົກຫັ້ນທາງ ວ້າວ ໄດ້ແລ້ວພີ່ນ້ອງ ນີ້ ໄດ້ແລ້ວ. ຄວາຍນີ້ພີ່ນ້ອງເຫັນບໍ່? ຄວາຍຈີນາຍ ຄວາຍຈີນຊິຂຸດກ່ອນ. ໂອ້ ຕົວນີ້ຄືຊິຕື້ນນີ້ແມ່ ມັນຂຸດໃໝ່. ຄັນຄວາຍທີ່ວ່າມັນແບບໃຫຍ່ໆນະ ເຫິງໆນະ ມັນຂຸດເຫິງນະ ມັນເລິກ. ແຕ່ຄວາຍນີ້ຍັງດີເຖິງ ເຫັນບໍ່ພີ່ນ້ອງ? ນີ້ ໂຄງດູຮູນະ ໃຊ່ໄໝ? ໂອ້ ໜີບມືເຮົາ ເອົາຕີນໜີບອອກ ນີ້ ນີ້ ໂຄງຮູນີ້ນະ ມັນສອດໄປຈັ່ງນະ. ນີ້ພີ່ນ້ອງເຫັນບໍ່ ຄວາຍມັນນີ້ ປຸ້ຍ ມັນໄປທາງ ຄືຊິຕື້ນນີ້ແມ່ ຄວາຍນີ້ ຄ່ອຍຂຸດ ເພາະວ່າມັນຫັກອະ ໄດ້ ມັນເຈື່ອນນະ ເພາະວ່າມັນຫັກອັນນັ້ນ. ມັນ ອ້າວ ຄືມີສອງຮູຊິ ສອງຮູມັນສອດ ແລ້ວພີ່ນ້ອງ ເບິ່ງດູຮູເທິງ ມັນມີສອງ ນີ້ແຫຼະ ນີ້ເຖິງແລ້ວພີ່ນ້ອງ. ພໍໄດ້ຂຸດຢູ່ ເດ້ ຫົວຮູນີ້ ຍອດຜັກກະເດົາພີ່ນ້ອງ ຜັກກະເດົາເດ້ ບ້ານດີມເອີ້ນນະ ຍອດກະເດົານະ. ແລ້ວກະຖ້າຝັ່ງໄທເອີ້ນກະຜັກສະເດົານັ້ນແມ່ນເນາະ ຍອດສະເດົາ ສະເດົາຊ້າງທີ່ວ່າເຂົາເຈົ້າໄປໂບມໝາກກ້ວຍນັ້ນແມ່. ໂອ້ ປົດໝວກແລ້ວ ໄດ້ລະ. ໂຕແມ່ພີ່ນ້ອງເດ້ ເດ້ ປິດຕີນນັ້ນ ໂຕແມ່ ບໍ່ຮູ້ວ່າມັນສອນບໍ່ໄດ້ ແມ່ໃຫຍ່ເຫຼືອງວ່າສອນສອງນະ ພີ່ນ້ອງສອນສອງນີ້ ສອງໂຕ ໃຊ່ໄໝ ໂຕຜູ້ ເດ້ ໂຕແມ່ບະ ຜູ້ບໍ່ໂຕແມ່ອະ ໃຊ່ບະ ຈິນນາຍ 10 ກວ່າໂຕກໍຄັນອີກ ອີກ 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 ເອີ ພີ່ນ້ອງ ເຖິງແລ້ວຫວາ ເສຍ ເສຍ ໂຕເພຍ ໂຕຜູ້ ໂຕຜູ້ເດ້ພີ່ນ້ອງ ເບິ່ງປີກມັນນະ ປີກມັນຄົດໆ ຄົດໆ ງາມ ແມ່ນບໍ່ ແມ່ນສອນບໍ່ ເສຍ ແມ່ນບໍ່ ມັນມັກສອນນຳແມ່ນຫຍັງນີ້ ໂອ້ ຊິນາຍນະ ສອນສອງໂຕພີ່ນ້ອງນີ້ ອັນນີ້ໂຕແມ່ ມີໂຕຜູ້ກັບໂຕແມ່ ໝານໆ ພຸ້ນນະ ພີ່ນ້ອງ ປ້າ ແມ່ເຖົ້າຢູ່ມາຮ້ອງດັງກະໂດດແທ້ ແມ່ເຈັບແມ່ເດີ ເບິ່ງເດີ ເດ້ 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 ເອົາໄວ້ ເດ້ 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 ເຖິງແລ້ວ ແລ້ວ ໄດ້ແລ້ວບໍ່ນະ ແລ້ວ ແລ້ວ ໄດ້ແລ້ວ ເບິ່ງຊິ ພີ່ນ້ອງ ມັນຫຼຸດ ຫຼຸດ ຫຼຸດລົງໄວໆນະ ກະໂດດແຮງເລີຍນີ້ ໂອ້ ຮະ ໂອ້ ມັນຂຶ້ນເທິງ ບໍ່ ແມ່ງ ເດຍ ແມ່ງສົ້ມ ໂອ້ ແມ່ ແມ່ງກົ້ນ ໂອ້ຍ ນີ້ແມ່ງກົ້ນສົ້ມ ເອົານະແມ່ ເອົາລະ ເດພີ່ນ້ອງ ແມ່ງກົ້ນສົ້ມ ມັນຊິບໍ່ຄົບເຮົາແມ່ ບໍ່ ເດພີ່ນ້ອງ ແມ່ງກົ້ນສົ້ມ ບໍ່ເຫັນຫູຊ້ຳນີ້ ຫຼັງຈາກຂຸດຈິນນາຍແລ້ວພີ່ນ້ອງ ທີ່ກ່ຽວຫຍ້າໄດ້ແບບນີ້ນະ ນ້ອງພໍ່ໄປກ່ຽວຢູ່ພຸ້ນ ເພິ່ນລົງໄປທາງພຸ້ນເນາະ ດິມຊິກ່ຽວຖ້າທາງນີ້ ຍາສວນລະພໍແລ້ວ ດິມຊິຢືມກ່ຽວນຳລາວ ກ່ຽວຫຍ້າໃຫ້ງົວພີ່ນ້ອງເອີຍ ຍາສວນພໍແລ້ວ ດິມຢືມກ່ຽວນຳລາວໄປກ່ຽວຕໍ່ ກ່ຽວຖ້ານ້ອງພໍ່ ເອີບເອີບຢູ່ ເດ້ປາຍຫຍ້າ ໄດ້ຍອດຫຍ້ານະພີ່ນ້ອງເດ້ ຝັ່ງໄທເຂົາເຈົ້າເອີ້ນຫຍ້າ ຫຍ້າອີຈັກ ຫຍ້າອີຫຍັງກໍເຂົາເຈົ້າບອກ ຫຍ້າລິບເບຍບໍ ດິມກໍບໍ່ຮູ້ເນາະ ແຕ່ເຫັນຄອມເມັນ FC ບອກມາຢູ່ ເຂົາເຈົ້າເອີ້ນຕ່າງກັນເນາະ ແຕ່ບ້ານດິມເອີ້ນວ່າຫຍ້າຫວານພີ່ນ້ອງ ຍອດມັນ ເອີຍ ກ່ຽວຫຍ້າກ່ອນພີ່ນ້ອງ ນີ້ ກ່ຽວຫຍ້າ ໂອ້ ແມ່ມັນແກ່ໄປນະ ແຕ່ວ່າມັນແກ່ໄປຢູ່ ເຮົາຊິກິນຢູ່ບໍ ກ່ຽວແລ້ວ ກ່ຽວຫຍ້າພີ່ນ້ອງ ມາເດີ ເອີ ຊິມາກ່ຽວຫຍ້າຊ່ອຍ ຮັບສະໝັກຄົນກ່ຽວຫຍ້າ ໜຶ່ງອັດຕາ ເອີ ບໍ່ແມ່ນໜຶ່ງເນາະ ເອົາຫຼາຍອັດຕາກໍໄດ້ ກ່ຽວຫຍ້າຂຸດຈິລໍ ຫຼັງຈາກຂຸດຈິລໍ ຂຸດຈິລໍໄດ້ຈັກໂຕແມ່ ບໍ່ຮອດ 20 ຊະ ໂອ້ຍ ວ່ານັ້ນ 20 30 ໄດ້ຢູ່ 20 30 ນະ ທີ່ນາມັນກໍບໍ່ຄ່ອຍອັນນີ້ເນາະ ມັນແຫ້ງແລ້ງແລ້ວມັນກໍແຂງນຳ ກ່ຽວຫຍ້າກໍບໍ່ມີ ບໍ່ມີຖົງມືຊ້ຳ ຖົງມືຢູ່ນຳນ້ອງພໍ່ ນ້ອງພໍ່ກ່ຽວ ຖົງມືຢູ່ນຳນ້ອງພໍ່ ຮັບສະໝັກຄົນກ່ຽວຫຍ້າ ມື້ນີ້ບໍ່ໄດ້ໄປກ່ຽວຫຍ້າຄັນນານະແມ່ ນີ້ພີ່ນ້ອງ ເດ້ ເອົາມາໂຮມໝູກ່ອນ ໂຮມກ່ອນ ນີ້ ໂອ້ຍ ໂອ້ຍ ແລະ ອັນນັ້ນແຫຼະ ໂອ້ ກ່ອນນີ້ໃຫຍ່ໆ ບໍ່ເອົາຕຳໄດ້ແມ່ ຢ້ານບໍ່ກິນເນາະ ກ່ຽວ ກ່ຽວຫຍ້າ ກ່ຽວຫຍ້າສວນນະ ເປັນຢາກເປັນແຂວແຕງໆກໍດອກ ຫຍ້ານີ້ກໍບາດມືກັນນະແມ່ເນາະ ເອີ ກໍບາດ ບາດມືກັນນະພີ່ນ້ອງ ຫຍ້າຫວານ ຫຍ້າຫວານ ແຕ່ວ່າຫຍ້າຫວານນະ ມັນບໍ່ຫວານສົມຊື່ແມ່ເນາະ ມັນປ່ຽວເນາະ ມັນສົ້ມ ພໍກິນແລ້ວເຈັບທ້ອງພີ່ນ້ອງ ໃນວັນນີ້ລູກຈະຂໍສູ້ຊົນຕໍ່ໄປ ບໍ່ວ່າວຽກງານໃດໆ ຈະກ້າວໄປ ຫົກໄປໃສ່ຕົວນັ້ນ ຈະບໍ່ອາຍ ແດດແທ້ໆ ພີ່ນ້ອງເອີຍ ຮ້ອນ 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 ເພື່ອໜີ້ສິນທີ່ຍັງຄ້າງຄາ ລູກຈະອາສາ ລູກຈະຄົ້ນຫາເອົາມາໃຫ້ເອງ ເພງເພງນີ້ຂຽນຂຶ້ນມາຈາກຄວາມຕັ້ງໃຈ ຂໍຝາກໄວ້ໃຫ້ກັບຄົນທີ່ຄອຍ ສູ້ງານ ທີ່ຈາກບ້ານເກີດເມືອງນອນ ມາທຳງານຢູ່ໄກແສນໄກ ເອົາກ່ອນນີ້ໄປກ່ຽວແມ່ພຸ້ນ ມີແຮງສູ້ ໃຫ້ເຈົ້າຮູ້ວ່າຍັງມີຄົນຂ້າງຫຼັງຄອຍ ເຖິງຫົວໃຈໃຫ້ເຈົ້າສູ້ ຈົ່ງຢ່າຖອຍ ເພາະຄົນຫຼັງ ໂອ້ຍ ຢູ່ນ້ຳພີ່ນ້ອງເອີຍ ນ້ຳຢູ່ລົດບາດນີ້ ຫິວເຂົ້າຫິວນ້ຳ ຈັກຊິເຮັດໄດ້ວະ. ແມ່ ເພງນີ້ເຮົາແຕ່ງເອງນະ ມ່ວນຢູ່ບໍ່? ມ່ວນສຸດຍອດ ສຸດຍອດຍາຍເພງລາວ ສຸດຍອດເທີນເດ້ພີ່ນ້ອງ ສຸດຍອດເທີນ ກັບຍອດຫຍັງ ບໍ່ແມ່ນສຸດຍອດອັນກົດໄລໄດ໋ ກົດອັນສຸດຍອດເທີນກັບຍອດ ພີ່ນ້ອງ ອາຫານເຮົາ ມາກິນເຂົ້າຢູ່ປ່າ ຊຸບເຫັດບົດ ບໍ່ແມ່ນ ຊຸບເຫັດກະດ້າງເນາະ ນີ້ພີ່ນ້ອງ ຊຸບເຫັດກະດ້າງ ອາຫານບ້ານ ອັນນີ້ກະຈີ່ສົ້ມ ສົ້ມບໍ່ແມ່ນ ເຮົາວ່າສົ້ມແໜມເນາະ ຖ້າຝັ່ງໄທເອີ້ນກະສົ້ມຜັກ ປາ ສົ້ມຜັກກາດຕີນໝີບໍ່ແມ່? ສົ້ມໝູນີ້ ສົ້ມໝູພີ່ນ້ອງ ແມ່ ຜັກກາດນະ ອັນພີ່ນ້ອງ FC ບອກວ່າເອົາຜັກກາດຕີນໝີມາປູກໃຫ້ເດີ ໃນສວນຄົວໃຫ້ເດີ ມີຜັກກາດຕີນໝີ ພີ່ນ້ອງ ປີ້ງໝູບໍ່ແມ່? ມາເດີພີ່ນ້ອງ ມາກິນເຂົ້າກິນປານຳກັນເດີບັດນີ້ ກິນເຂົ້າປ່າ ເຂົ້າປ່າຫຼືເຂົ້າອັນນັ້ນນະ ເຂົ້າປ່າຫຼືເຂົ້າອັນກາງຫົນທາງ ກິນເຂົ້າໃນແປທາງ ເຂົ້າແປທາງເລີຍໄດ໋ພີ່ນ້ອງ ໃນສວນມາແມ່ ມາ ເຂົ້າ ຢູ່ເຮືອນກໍມີ ອັນນີ້ສົ້ມຜັກ ສົ້ມຜັກກາດຕີນໝີບໍ່ແມ່? ນີ້ພີ່ນ້ອງ ສົ້ມຜັກກາດຕີນໝີ ດຽວມັນຍັງກ່ຽວຢູ່ບັດນີ້ ມັນກ່ຽວຕື່ມ ນີ້ເດ້ ໃສ່ອັນນັ້ນແມ່ ຫາເຂົ້າບໍ່ກິນກໍໄດ້ ມາ ເຂົ້າກິນຢູ່ສອງສາມຄຳ ມີສົ້ມເນາະ ມີສົ້ມ ສົ້ມໝູພີ່ນ້ອງ ແໜມໝູ ກິນມານະ ຫິວຫາ ດຽວນະ ເອົາອອກມາ ຫຼັງຈາກທີ່ກ່ຽວຫຍ້າກັບຜູ້ຊິນາຍແລ້ວ ກິນເຂົ້າ ອັນນີ້ເຂົ້າເຊົ້າຫຼືເຂົ້າເທີ່ຍງນະ? ເຂົ້າຕອນນະ ເຂົ້າສວຍ ເຂົ້າສວຍ ເຂົ້າເຊົ້າເຮົາກິນໜ້ອຍດຽວ ເຂົ້າຕອນ 9 ໂມງ 10 ໂມງ ເຮົາກິນໜ້ອຍດຽວໜຶ່ງອະ ຕອນເຊົ້ານະ ບໍ່ຢາກ ມັນທ້ອງ. ຜັກຕົວເຫຼືອງ ຕຸວ່າ ຜັກອີ່ໝອກເດີ ຜັກ ຄືມື້ຫັ້ນເລີຍຖົງ 5,000 ບໍ່ ຜັກ ຂອງຊື້ມາ ວ່າມັນກໍຊື້ 3,000 ເນາະ ພີ່ນ້ອງ ມັນຕີກັນແລ້ວພີ່ນ້ອງ ອັນນີ້ມັນຮູ້ຈັກກັນ ກຳມະການ ຕົວນີ້ເປັນກຳມະການ ພີ່ນ້ອງມັນຊົນກັນແລ້ວ ຕົວໃດຊິແພ້ ໃສ່ຈານຫຼືຖ້ວຍພຸ້ນ ນ້ອງ ຫຍ້າ ໄດ້ລົດອີກແທ່ງໜຶ່ງ ລົດໄຖໜຶ່ງເດີພີ່ນ້ອງນີ້ ລົດໄຖໜຶ່ງນະ ດີມກ່ຽວຄົນດຽວເດ້ພີ່ນ້ອງ ເຊື່ອຢູ່ບໍ່ພີ່ນ້ອງວ່າດີມກ່ຽວຄົນດຽວລົດໄຖໜຶ່ງນະ ເຊື່ອຫຼືບໍ່ເຊື່ອ ຟັງຈາກສຽງຫົວກໍເປັນຕາເຊື່ອໄດ້ຢູ່ບໍ່ພີ່ນ້ອງ ຟັງຈາກສຽງຫົວກັນນະ. ແມ່ ເມືອບ້ານແລ້ວເດີພີ່ນ້ອງ ໄດ້ຫຍ້າແລ້ວ ບາຍບາຍແມ່ ແມ່ ແມ່ ເມືອບ້ານແລ້ວ ເມືອບ້ານກ່ອນເດີພີ່ນ້ອງເອີຍ ເມືອກ່ອນ ບາຍບາຍ ນ້ອງມາຮອດເຮືອນຮອດຊານແລ້ວ ໄດ້ຢູ່ປະມານຈັກໂຕ ປະມານ 20-30 ໂຕພີ່ນ້ອງ ຫາມ ຫາມ ອູ້ຫາ ມາເບິ່ງມັນກອກມັນແກ່ ມັນກອກມັນແກ່ວນະ ພີ່ນ້ອງ ແອດ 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 ຢູ່ນະ ນີ້ ມີເຂົາ ມີເຂົານຳເດີ ເຂົາມັນ ສະຫຍົງ ແມງອອດແມງແອ ນີ້ເດີພີ່ນ້ອງ ຜົນງານ ງາມໆເນາະ ມາຮອດເຮືອນແລ້ວພີ່ນ້ອງ ແນງງົວກະເດ້ ໂອ້ ມັນຢາກກິນຫຍ້າ ມາຈອງພຸ້ນ ໂອ້ຍ ນາງໝີ ນາງໝີຈອງກິນຫຍ້າລະ ມີບໍ່ພີ່ລະ ມີດອກ ມາພີ່ ມາພີ່ ມາ ນ້ອງແມ່ໃຫ້ງົວລະ ໃຫ້ໝີເດີ ໃຫ້ໝີກ່ອນ ໃຫ້ໝີ ໃຫ້ແດງ ໃຫ້ ອ້າຍແດງກ່ອນ. ທັງມີນະຢູ່ໃກ້ ໃຫ້ກິນທາງຫຼັງໝູ່. ເອົາໃຫ້ຕົວຢູ່ໃກ້ກ່ອນນະ. ກໍດີກໍເລີຍໃຈຖອຍເລີຍ. ໄປຫາຫຍ້າງົວກໍຊິໄປ ບໍ່ແມ່ນໄປຂຸດນາ. ໄປຫາຫຍ້າງົວກັນແຫຼະ. ນີ້ອະ ທັງມີກິນລະ ແມ່. ໂອ້ຍ ຍັງບໍ່ຄັກເທົ່າຢູ່ໃນລົດເດ້ພີ່ນ້ອງ. ນີ້